ປັນຕາເກີດຢູ່ບໍ່? ຜັກກາດຂາວ ຜັກກາດຂາວ ຜັກບົວລະພາ ຜັກບົວລະພາ ມະເຂືອ ຄືຜັກກາດຊອມ ຜັກກາດຊອມ ໄດ້ ໄມ່ໄດ້ຜັກກາດອັນນີ້ ເອີ ຈະໄດ້ແລ້ວເນາະ ອ່ະ ປູກເສີມອີກ ຢາກໄດ້ຜັກກາດອັນນັ້ນ ໃຊ້ຜັກກາດຫຍັງ? ເພາະວ່າບໍ່ໄດ້ຊື້ເພິ່ນນະນາ ຍ່າງອອກໄປຂາດເລີຍເນາະ ປຸ ຍ່າງໄປຈຸດສຸມພຸ້ນ ລົດກໍບໍ່ມີ ມີແຕ່ຂ້ອຍຊິຊື້ນາຍຜັກມາໃຫ້ໄວ້ ແລ້ວກໍບໍ່ຕ້ອງ ເຈົ້າຢາກປູກຜັກຫຍັງ ດຽວຊື້ມາໃຫ້ ຍັງຂາດຜັກຫຍັງ? ຜັກກາດ ຜັກກາດຕີນໝີ ແລ້ວກໍແມ່ນອີກບັດນີ້ ກັບຜັກກາດອັນນັ້ນເດ້ ຜັກກາດກຸ້ງ ຮູ້ຈັກບໍ່ຜັກກາດກຸ້ງ? ຜັກກາດກຸ້ງ ມັນເປັນ ອ້າວ ມັນໂຕມຄືກຸ້ງບໍ່? ຜັກກາດກຸ້ງ ບໍ່ແມ່ນນີ້ ອ້າວ ເນາະພີ່ນ້ອງ ເອີ ມາພົບມາເຈີ ອໍ ຄົບຂາ ຄົບຂາ ໂອ້ຍ ຕາຍ ຕາຍ ພີ່ນ້ອງເອີຍ ບາດນີ້ ຈັກມາແຕ່ທີບໃດມາຄົບຂາກັນລະ ມາກໍ ໂອ້ຍ ພີ່ນ້ອງເອີຍ ແລ້ວກັນແບບນີ້ ໄປໃສບໍ່ໄດ້ເລີຍ ເຮັດຫຍັງ ອໍ ນີ້ແຫຼະພີ່ນ້ອງເນາະ ໂອ້ ເຂົ້າມາຫາທາງນ້ອງແນນນາ ແມ່ຄຳຕາເພິ່ນ ພີ່ນ້ອງເອີຍເນາະ ມາຊ່ວງແລງໆ ເພິ່ນພວກຈັກເພິ່ນຈູດຫຍັງຄວັນກວດໆ ພີ່ນ້ອງເນາະ ກະຊື້ນາຍຜັກ ພີ່ນ້ອງເນາະ ມາໃຫ້ເພິ່ນ ເພາະວ່າຫ້ອງນ້ຳມັນແລ້ວແລ້ວ ວ່າຊັ້ນຊະ ພີ່ນ້ອງເນາະ ດຽວເອົານາຍຜັກກ່ອນ ພີ່ນ້ອງ ນາຍຜັກມາປູກເສີມໃຫ້ເພິ່ນເນາະ ນີ້ພີ່ນ້ອງ ມີຜັກກາດ ຜັກຫຍັງ ຜັກບົວລະພາ ຜັກກາດດອກເນາະ ແລ້ວກະມີຫຍັງອີກ ໝາກເຂືອ ໝາກເຂືອພ້ອມພີ່ນ້ອງເນາະ ໄມ້ປູກຫຼາຍໆ ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນເນາະ ໄປພີ່ນ້ອງ ດຽວເຂົ້າໄປຫາທາງນ້ອງແນນນາເພິ່ນ ສະບາຍດີນ້ອງແນນນາ ສະບາຍດີ ຈູດຫຍັງລູກນະ? ເຮັດຫຍັງນະ? ເຮັດນານຜັກບໍ? ໂດຍ ມີຫຍັງນະ? ນ້ຳ ນ້ຳມັນຕະປູ ໂດຍ ໃນນີ້ມັນເປັນໃດ? ບໍ່ອອກແຮງບໍ? ເມື່ອຍ ເມື່ອຍ ກໍເລີຍເອົາໄດທາງນັ້ນມາ ເມື່ອຍສູບພີ່ນ້ອງເອີຍ ເອົາໄດສຽບ ສຽບໄດ ໂອ້ ປູກຫຍັງອັນນີ້? ປູກຜັກເສີມ ໂອ້ ເພິ່ນປູກແລ້ວພີ່ນ້ອງ ກຳລັງຈູດເນາະ ກຳລັງຈູດຜັກຊອກຜັກເສີມ ຄວັນຕວດເລີຍພີ່ນ້ອງເອີຍເນາະ ບ່ອນນີ້ເຮັດໄດ້ບໍ່ເນາະ ບ່ອນນີ້ ຫຼືວ່າເບິດເທົ່ານີ້ບໍ່? ເພິ່ນຊິປູກຫຍັງອັນນີ້ເນາະ ຊິປູກພຽງອັນນີ້ ຮະ ບໍ່ ວ່າຜັກຫຍັງ? ກາດຊອມ ຜັກກາດຊອມ ວິດ ເບິດແລ້ວບໍ່? ນານຍັງບໍ່ໄດ້ຂຸດອີກບໍ່? ຍັງ ເພາະວ່າຂ້ອຍຊື້ຜັກມາ ເອົາ ສະບາຍດີພີ່ນ້ອງເດີ ສະບາຍດີ ນີ້ໆ ເບິ່ງຜັກນີ້ປູກ ມັນຊິເປັນຕາກິນຢູ່ບໍ່? ມັນຊິເປັນຕາເກີດຢູ່ບໍ່? ຜັກກາດຂາວ ຜັກກາດຂາວ ຜັກບົວລະພາ ຜັກບົວລະພາ ມະເຂືອ ຄືຜັກກາດຊອມ ຜັກກາດຊອມ ໄດ້ ໄມ່ໄດ້ຜັກກາດອັນນີ້ ເອີ ຈະໄດ້ແລ້ວເນາະ ອ່ະ ປູກເສີມອີກ ຢາກໄດ້ຜັກກາດອັນນັ້ນ ໃຊ້ຜັກກາດຫຍັງ? ຕີນໝີຫັ້ນເດ້ ຜັກກາດຕີນໝີບໍ່? ແມ່ນ ມັນເປັນແນວໃດວະ ຜັກກາດຕີນໝີ ຮະ? ກໍແບບນີ້ ເອີ ມັນຕ່າງອັນນັ້ນ ມັນບໍ່ໄດ້ ມັນແຊບບໍ່? ມັນແຊບກວ່າບໍ່? ແຊບ ເອີ ສົມຫັ້ນເດ້ ໂອ້ ດຽວຊິເຂົ້າໄປມື້ອື່ນເຊົ້າ ຊິຊື້ມາອີກ ເອົາມາປູກຫຼາຍໆໄວ້ ຈະຊື້ຮ້ານໃຜ? ອັນ ເບິ່ງເດີ ຮ້ານ ບໍ່ແມ່ນຮ້ານວຽດສີ່ແຍກ ບໍ່ແມ່ນ ຮ້ານຜູ້ ຮ້ານເສື້ອຜ້າພຸ້ນ ຂ້ອຍໄປກິນເຂົ້າແລ້ວຂ້ອຍອັນນັ້ນ ເຫັນແລ້ວຂ້ອຍກໍດຶງເອົາເລີຍ ກິນແລ້ວບໍ່ເຂົ້າ? ຍັງທັນໄດ້ກິນ ກໍຊິເຂົ້າໄປຊື້ເຂົ້າເຈົ້າພີ່ນ້ອງເອີຍ ເພາະວ່າທາງໜ້າເບິດແລ້ວບໍ່? ປູກເບິດແລ້ວທາງໜ້າ ແລ້ວເບິດແລ້ວບໍ່? ແລ້ວ ໝົດ ເຕັມເບິດແລ້ວ ໂດຍ ໃຫ້ມານອນນຳເຈົ້າເດີ ຈັກໜ້ອຍນີ້ ທາງນີ້ເບິດແລ້ວຊະ? ຍັງ ຍັງຢູ່ບໍ່? ຍັງຊາຍນີ້ເນາະ ຖືວ່າມັນເປັນຫຼຸບເລີຍນີ້ ເອົາຂຸດດິນເອົາກໍໄດ້ ຂຸດດິນ ຂຸດກໍໄດ້ ເຮົາກໍຂຸດ ຂຸດຖົມໃສ່ ຂຸດຂະໜານເບິ່ງໄດ້ເລີຍ ຂຸດໃຫ້ມັນພຽງກັນ ເຮົາຖົມ ບ່ອນນ້ຳອັນນັ້ນໄດ້ສາມີບໍ່? ໄດ້ບໍ່? ຫຶ? ເພາະວ່າຊິປູກ ປູກຖົ່ວບໍ່? ເລາະແຄມມັນກໍໄດ້ນະ ແຄມມັນ ແຄມມັນແຫຼະ ແຄມ ແຕ່ບັດນີ້ໃນນ້ຳມັນກໍໄດ້ ປີ້ງພຽງອັນນີ້ ປີ້ງກະປູ ອັນໃໝ່ແລ້ວເນຍ ໃໝ່ແລ້ວ ໃໝ່ແລ້ວ. ໄໝ້ແລ້ວ. ອໍ ຕົວຈີ່ບໍ່ນັ້ນກໍໄດ້ ຢູ່ທາງລຸ່ມ. ໂດຍ. ຈີ່ເອົາເລີຍ ມັນລອດຕາລ່າງບໍ່? ແມ່ນ. ມີຫຍັງແກງຫຍັງອັນ ຕົ້ມນ້ຳຊຸບ. ດຽວມາເລາະເບິ່ງທາງນີ້ກ່ອນ. ທາງນີ້ຍັງຢູ່ທາງນີ້. ໂອ້ ຜັກບົວເລີ່ມງາມແລ້ວເນາະ. ຄວັນໄຟພີ່ນ້ອງ ປາດ ຄວັນຕວດໆເລີຍ. ຕົ້ນບັກພິກມີແລ້ວເນາະ. ເພິ່ນວ່າເພິ່ນຢາກໄດ້ຜັກກາດ ຜັກກາດຕີນໝີພີ່ນ້ອງເນາະ. ດຽວມື້ອື່ນກໍຊິຊື້ມາໃຫ້ເພິ່ນພີ່ນ້ອງ. ແລ້ວຫ້ອງນ້ຳຫ້ອງໃນກໍແນະໄປໜ້ອຍເນາະ ຊື້ໃນຜັກໃນຫຍ້າມາຫວ່ານໄວ້ ພໍໄດ້ກິນ ບໍ່ໄດ້ຊື້ເພິ່ນພີ່ນ້ອງເອີຍ. ຖ້າວ່າຊື້ນີ້ ໂອ້ໂຫ ພີ່ນ້ອງເອີຍ ເບິດຫຼາຍເລີຍ ເບິດຫຼາຍ ອັນຕະລາຍຫຼາຍ. ຖືວ່າໃນນີ້ກໍໄດ້ເນາະ. ໄດ້. ໃນນີ້ໄດ້ບໍ່? ໄດ້ເບິດ. ຈົກແຕ່ບ່ອນຫ້ອງນ້ຳ. ເບິດແຕ່ບ່ອນຄອງນ້ຳ ໄດ້ຄອງມັນກັນເນາະ. ມີແຕ່ປ້ານມາພີ້ ຈົ່ງເປັນຄອງນ້ຳໄປ ໃຫ້ມາສີ່ຫຼ່ຽມແບບຊີ້. ຍັງຊິມີຫຼາຍຜັກຢູ່ດອກພີ່ນ້ອງ ຊິຊື້ມາໃຫ້ເພິ່ນໄວ້. ໂອ້ ມີ ຂະຫຍາຍໄປເລື້ອຍໆ ເພາະວ່າບໍ່ໄດ້ຊື້ເພິ່ນນະນາ. ໂດຍ ຍ່າງອອກໄປຄ້ານເດ້ເນາະ ປຸ ຍ່າງໄປຈຸດສຸມພຸ້ນ ລົດກໍບໍ່ມີ ມີແຕ່ຂ້ອຍຊິຊື້ໃນຜັກມາໃຫ້ໄວ້ ແລ້ວກໍບໍ່ຕ້ອງ ເຈົ້າຢາກປູກຜັກຫຍັງ ດຽວຊື້ມາໃຫ້. ຍັງຂາດຜັກຫຍັງ? ຜັກກາດຕີນໝີ ແລ້ວກໍແມ່ນອີກບັດນີ້ ກັບຜັກກາດອັນນັ້ນເດ້ ຜັກກາດກຸ້ງ ຮູ້ຈັກບໍ່ ຜັກກາດກຸ້ງ? ຜັກກາດກຸ້ງ ມັນເປັນ ອ້າວ ມັນໂຕມຄືກຸ້ງບໍ່? ຜັກກາດກຸ້ງ. ບໍ່ແມ່ນ ນີ້ແບບນີ້ຄືກັນ ນີ້ໆ ອັນນີ້ແບບເຂົາວ່າອັນນັ້ນເດ້ ຫາກແຕ່ອັນນີ້ ອັນໂຕນ້ອຍອັນນີ້ຫະ. ອັນນັ້ນເຫັນດອກໃບມັນນັ້ນແບບບັກໃຫຍ່ຫັ້ນເດ້. ກ້ານມັນຍາວໆຫັ້ນ. ຜັກກາດອັນນັ້ນ ເຈົ້າວ່າ ໂອ້ ມັນຫຶ່ນໆນັ້ນ. ເຈົ້າຊິເອົາບໍ່ຜັກກາດຫຶ່ນກະ? ເອົາຫັ້ນແຫຼະ. ໂອເຄ ໂອເຄ. ແລະ ແຄ່ແນມເບິ່ງ ອັນເອົາໃບໃຫຍ່ຄືຂ້ອຍວ່າ ເອົາເດີ ຜັກກາດກຸ້ງ. ເຂົາ ແນວນ້ອຍນີ້ ເຂົາຮູ້ຈັກຢູ່ເນາະ ຜັກກາດກຸ້ງເນາະ. ດຽວຊິໄປຖາມເຂົາ ຂ້ອຍກໍບໍ່ເຄີຍປູກຈັກເທື່ອເດ້ ຜັກກາດກຸ້ງ. ຜັກກາດປ່າບໍ່ມີບໍ່? ຫຼາຍຂະໜາດ ເຮົາຫວ່ານໃຫ້ມັນໃຫຍ່ເລີຍຫັ້ນນະ. ຫວ່ານແບບນັ້ນຫັ້ນ ກໍເຮົາບົງເອົາ. ຫວ່ານ ໂຕນີ້ຊິຫວ່ານຜັກຫຍັງຊະ? ຜັກກາດຊອມ. ຜັກກາດຊອມ ຈະໄດ້ແລ້ວເນາະ. ໄດ້ ຈະຊື້ມານະ. ໂດຍ. ຜັກກາດຊອມກັບຜັກສະຫຼັດ. ຈະຊື້ມາຈັກແນວ ສອງແນວນີ້? ສອງແນວ. ເອົາ ດຽວມື້ໜ້າຊື້ມາເພີ່ມມາອີກ. ຜັກອີ່ຕູ່ຍັງບໍ່ໄດ້ມີເດ້ເນາະ. ໂອເຄ ດຽວຊື້ຜັກອີ່ຕູ່ພ້ອມ. ຈັກມີຜັກຫຍັງແດ່? ເອົາ ບໍ່ເປັນຫຍັງ ມື້ໜ້າຊິເອົາເບິດຄູ່ຜັກເລີຍມາແລ້ວ ມາປູກໃຫຍ່ໄວ້ນຳບັດນີ້. ໝາກແຕງເດ້ຊະບັດນີ້ ໝາກແຕງມີແລ້ວ. ປູກໝາກແຕງນຳນີ້ເດີ ຕາມຂອກ. ໃນໃສຈະບົງໄວ້ໃນໃສ? ຍັງບໍ່ທັນໄດ້ປູກ. ມາແຕ່ໃສນີ້ ມັນມາແຕ່ໃສ? ຂ້ອຍຊື້ ຍັງຂ້ອຍແຊ່ນີ້. ອໍ ຖົງດຽວນີ້? ຖົງດຽວ. ມັນຊິໄດ້ຈັກຕົ້ນອັນນີ້? ຈັ່ງວ່າແຫຼະ ມັນບໍ່ ມີຫຼາຍໃນຢູ່ບໍ່? ຈັກໃນ ຮອດບໍ່ 10? ບໍ່ຫຼາຍ ຮອດບໍ່ 10 ໃນ? ໂອ້ຍ ຊິຮອດຢູ່ດອກ ອັນສ່ຳນັ້ນນະ. ຈັກມັນຊິເກີດເບິດຫຼືບໍ່? ໂຕອອກໂຕບໍ່ອອກນະ. ມີແຕ່ຊິຊື້ມາເພີ່ມອີກ. ຄັນຊື້ໝາກແຕງນີ້ໄປຊື້ໃນຮ້ານຫວຽດ ສີ່ແຍກນັ້ນເດີ ໝາກແຕງເຂົາເອົາມາ. ໂອເຄ ໂອເຄ ໂຕຢ່າງໂຕເກົ່ານັ້ນ. ບໍ່ ໂຕໃໝ່ ບໍ່ມີຫາກ່ອນ. ຢ່າວ່າຖົງມັນເກົ່າ. ໂອ້ ກໍຊື້ອັນຮ້ານທາງໃຕ້ ຮ້ານຈີນທາງໃຕ້ຫັ້ນບໍ່ອອກເລີຍ. ຮ້ານຈີນທາງໃຕ້ ໃນສີ່ແຍກແລ້ວເນາະ. ໃນສີ່ແຍກ. ໂອເຄ ໂອເຄ ດຽວຊິເຂົ້າໄປເບິ່ງພີ່ນ້ອງ. ໂຕເປັນນ້ຳໝອກເບິດເລີຍນີ້ເນາະ ມືດຄຶບໝົດເລີຍ. ແມ່ນ. ມືດກຶບມືດຄຶມ. ມື້ນີ້ກິນກັບເຂົ້າປູແລ້ວກະຂຽດເນາະ. ໂດຍ ກິນເຂົ້າກັບປູຂຽດ. ອີແນນ ນັ້ນນະ ກິນເຂົ້າແລ້ວບໍ່? ອ້າວ. ທາງນີ້ເພິ່ນປູກພີ່ນ້ອງເນາະ ທາງນີ້ກະເຮືອນນັ້ນໃກ້ໆເພິ່ນ ເຮືອນນະ ເຮືອນໃກ້ເພິ່ນ ເພິ່ນປູກ ເຮືອນທາງໃກ້ເພິ່ນປູກຜັກອັນນີ້ ການ ຕົ້ນກະຖິນ ມີຫົວຂ່າເນາະພີ່ນ້ອງ ມາປູກ ເປັນໝາກຖົ່ວພີ່ນ້ອງ ອາດຊິເປັນໝາກຖົ່ວ ແຄມ ຕາມແຄມມັນ ປູກຕາມແຄມມັນ ໝາກແຕງ ໝາກແຕງ ຈັກຊິປູກເຈໃດພີ່ນ້ອງເອີຍ. ເອົາໝາກຖົ່ວເຄິ່ງໜຶ່ງ ໝາກແຕງເຄິ່ງໜຶ່ງ ເປັນໃດ? ມັນຫອມແລ້ວ. ມັນຮົ່ມເນາະ. ຂ້ອຍຢາກໄດ້ຍັງຖົງໜຶ່ງໝາກແຕງຫັ້ນ. ເອີ ທາງນັ້ນເດ້ ຂຸມທາງນັ້ນ ປຸ້ມ ອອກເລີຍ ໝາກແຕງບໍ່? ເອີ ເອົາໃຫ້ມັນຂຶ້ນໄປພຸ້ນເລີຍ ຄ້າງໄປພຸ້ນເລີຍ. ຕອນນີ້ໝາກຖົ່ວເນາະ. ໂດຍ ເອົາໝາກຖົ່ວ ມີແລ້ວໝາກຖົ່ວນະ. ມີແລ້ວ. ເອີ ຊື້ແລ້ວ ຖົ່ວມີແລ້ວ ເຫຼືອແຕ່ຜັກທີ່ເພິ່ນບອກແຫຼະ ຜັກກຸ້ງ ຜັກກາດກຸ້ງ ແລ້ວກະຜັກອັນຫຍັງເນາະ ຜັກອີ່ຕູ່ ຜັກນາງຕູ່ ແລ້ວກະຜັກກາດ ຜັກທົ່ວໆໄປຫັ້ນແຫຼະພີ່ນ້ອງເອີຍ. ຫ້ອງນ້ຳໃສ່ແລ້ວເນາະ ໃສ່ແລ້ວເປັນຫ້ອງນ້ຳ. ເສຍທີແຕ່ມັນບັງແດດ ຈະເຮັດຈັ່ງໃດພີ່ນ້ອງ ມັນບັງແດດລະ. ບັດປູກກໍມັນຫອມແດ່. ແມ່ນ ດິນກໍຢາກຫອມໜ້ອຍໜຶ່ງ. ທາງນີ້ເພິ່ນບໍ່ຂາຍບໍ່ເນາະ? ຂາຍຈັກເລັກຈັກໜ້ອຍ ໃຊ້ເງິນບາດ ບາດແລ້ວຊິມາຈ່າຍ ບາດມີບາດບໍ່ມີ. ຫີນກໍໄວ້ອັນນັ້ນ ເອົາໄວ້ເທຕາລາງ ເທຕາລາງ ເທນັ້ນ. ຊາຍກໍມີ. ໄດ້ຂຽດໄດ້ກົບມາແຕ່ໃສນີ້? ຮະ? ອີແນນໄປຂຸດ. ເອີ ນ້ອງແນນໄປຂຸດ. ໂດດໂຮງຮຽນ ໄປຂຸດແຖວໝູ່ນີ້. ຂຸດແຖວນີ້? ໂດຍ. ອໍ ນ້ອງແນນເພິ່ນໄປຫາຂຸດ. ໄປກັບໃຜ? ຜູ້ດຽວ? ຜູ້ດຽວ. ມື້ໃດໄປໂຄກ? ຍັງບໍ່ໄດ້ໄປ. ຂ້ອຍປະບໍ່ໄດ້ ຢ້ານແບ້ເຂົານີ້. ແມ່ນລະແບ້ ຫົວກັບ ທາງປະຕູ ປະຕູບັນຫ່າງໆນັ້ນ. ແມ່ນ. ມີຕາໜ່າງດອກຄັກ ອ້ອມຕາໜ່າງ. ມັນມີຕາໜ່າງ ອັນປະຕູກໍ ແມ່ນ ໄປນີ້ ອ້ອມຕາໜ່າງ. ເວລາເຮົາໄປແລ້ວອັດມ້ຽນ. ມີແຕ່ມັນເຂົ້າບ່ອນດຽວນີ້ແຫຼະ. ເຂົ້າແຕ່ບ່ອນດຽວນີ້ເນາະ ແບ້ເນາະ. ໂດຍ ກໍຫາມັນກໍເຂົ້າບໍ່ໄດ້ ມັນຖີ່ເບິດທາງນັ້ນ. ເອົາຕັດໄມ້ສັກຫຼັກ ຫຼືວ່າເຮັດຖີ່ໆຫົວ. ໂອ້ ບໍ່ຕ້ອງປະຕູໃດ ຂຸດຫຼັກ ປະຕູ ຂຸດຫຼັກສີ່ຫຼ່ຽມ ເອົາຫຼັກໃຫຍ່ໆມາໃສ່ ແລ້ວກໍເຮັດປະຕູ. ເຮັດແບບອັນນັ້ນຫັ້ນ ເຮັດເປັນແບບ ເຮົາງຽງເອົາຫັ້ນກໍໄດ້ ຂ້ອຍເຮັດບໍ່ເປັນ. ເອົາແປ້ນນີ້ເດ້. ກໍໄດ້ແປ້ນສັ້ນໆ ເຮົາງຽງເອົາພໍພຽງແອວ. ແລ້ວກໍຫັ້ນເຮົາຢາກເປີດ ມີແຕ່ສຳບາຍເຮົາງຽງເອົາ. ອັນນີ້ຄືໃນບ້ານຫັ້ນ ສະບາຍແນ່ນອນ. ເຮັດປະຕູ. ແມ່ນ. ປະຕູຍໍຂຶ້ນຍໍລົງ ໄຂວ້ກັນ. ໄປມື້ນີ້ກໍ ອັນເດ ແປ້ນຈຸດນັ້ນແຫຼະຂ້ອຍອັດ. ນີ້ຂ້ອຍກໍແກ້ເອົາ. ແບະບ່ອຍ ຕອນນັ້ນເດ້ມັນຂຶ້ນ ມັນນຳມັນໃຫ້ຂຶ້ນ ມັນຍອງ ອັດແລ້ວກໍໄດ້. ບັດຈັກໜ້ອຍຜັກມັນງາມໂຫ ໝາກພິກໝາກເຂືອມັນມັກເທົ່າໃດແບະ. ມັນຊິໄດ້ຜັກ. ແບະມັກ ຂ້ອຍງຶດແຕ່ວ່າມັນກິນໝາກພິກ ມັນກິນໄດ້ຈັ່ງໃດ? ຂ້ອຍກໍ ປາດ ໝາກເດ້ບັກແດງ ຫຍ້ຳບວບບວບກິນ ຄົນນະຊິ ຄົນບໍ່ໄຫວລະຄົນ. ຂ້ອຍຍັງງຶດຢູ່ແລ້ວ ຄືກິນໄດ້ວ່າໝາກພິກ. ໂພດໂພ. ອາຫານຫຍັງມາແລງ? ເອົາ ພີ່ນ້ອງ ຕອນນີ້ກໍຖືວ່າໄໝ້ເບິດແລ້ວເປັນທີ່ຮຽບຮ້ອຍບັດນີ້ເນາະ. ໂອເຄ ພີ່ນ້ອງ ທາງບ່າວນ້ອຍກໍຊິກັບໄປກ່ອນເນາະ ເພາະວ່າຕອນນີ້ຄ່ຳມືດເປີດຕາແລ້ວ ພີ່ນ້ອງເນາະ. ມື້ໜ້າຈັ່ງວ່າກັນໃໝ່ ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.